ວິທີຈັດການກັບໜ້າຈໍເດັສທັອບຂອງຄອມພິວເຕີນີ້. ນີ້ໜ້າໂຕນີ້ນີ້ແມ່ນໜ້າເດັສທັອບຂອງຄອມພິວເຕີ. ໜ້ານີ້ມັນເປັນໜ້າທີ່ເຮົາມັກໃຊ້ງານເລື້ອຍໆ, ເອກະສານຕ່າງໆກໍຈັ່ງຢ່າລືມມາລ້າງແມ່ນຢູ່ນີ້. ແລ້ວຂອງບາງທ່ານນະ ມັນກໍຈະເຕັມຢູ່ນີ້, ມັນເຮັດໃຫ້ໜ້າຈໍເຮົາຮົກ. ວິທີເຮົາຈະຈັດການໃຫ້ມັນເປັນລະບຽບນີ້, ໂຕໃດບໍ່ໃຊ້ເຮົາກໍສາມາດດຶງອອກມາໃສ່ຖັງຂີ້ເຫຍື້ອ ຫຼືວ່າເຮົາຈະລຶບຖິ້ມໂຕເຮົາບໍ່ໃຊ້ ເຮົາກໍລຶບອອກ ແລ້ວເຮົາຈະຈັດມາເຂົ້າໃຫ້ມັນເປັນລະບົບ. ໃນກໍລະນີທີ່ເຮົາຢາກ ຕົວຢ່າງວ່າມັນຮົກຈັ່ງຊີ້ ມັນຫຼາຍເຕັມນີ້ ເຮົາບໍ່ຢາກຈັດເທື່ອລະອັນນີ້ ເຮົາກໍມາຄລິກຂວາໃສ່ໃນໜ້າຈໍນີ້ ແລ້ວເຮົາກໍເລື່ອນມາໃສ່ຕົວນີ້ ໂອໂຕ້ນີ້ ມັນກໍຈະແລ່ນເຂົ້າມາອັດຕະໂນມັດ. ແລະ ໃນກໍລະນີທີ່ເຮົາຕັ້ງສິດໃນຕົວນີ້ ແລ້ວເວລາເຮົາດຶງອອກມານີ້ ມັນຈະບໍ່ໄດ້, ມັນຈະໃຫ້ແຕ່ຢູ່ໃນນີ້ ລຽນໆໆໆມາຈົນມັນເຕັມ ແຕ່ມັນບໍ່ອະນຸຍາດໃຫ້ມາຕັ້ງຢູ່ນອກ. ຕັ້ງເອົາສຳລັບທ່ານໃດສະດວກແບບໃດ ຫຼືວ່າທ່ານສະດວກແບບແກະອອກມານອກຈັ່ງຊີ້ກໍໄດ້. ແບບໃນກໍລະນີທີ່ວ່າໄອຄອນນີ້ຢາກໃຫ້ມັນນ້ອຍມັນໃຫຍ່ ເຮົາກໍສາມາດປັບໄດ້. ຄລິກຂວາໃສ່ວິວ ແລ້ວເຮົາເລືອກໃສ່ຕົວນີ້ມັນກໍໃຫຍ່ ແລ້ວຈັດໂອໂຕ້ມັນກໍເຂົ້າແບບນີ້. ຖ້າເຮົາຢາກໃຫ້ມັນນ້ອຍ ສ່ຳກາງ ມັນກໍສ່ຳນີ້, ຢາກໃຫ້ມັນນ້ອຍ ມັນກໍເປັນນ້ອຍໆຈັ່ງຊີ້. ໃນກໍລະນີວ່າເຮົາຢາກບໍ່ໂຊໃນໜ້າຮູບໄອຄອນນີ້ ບໍ່ໃຫ້ມັນສະແດງໝົດ ເຮົາກໍເຂົ້າມາຢູ່ໃນນີ້ແຫຼະ ມັນຈະມີວ່າໂຊເດັສທັອບໄອຄອນນີ້ ມັນກໍບໍ່ສາມາດໂຊ ມັນກໍບໍ່ໂຊໃຫ້ເຮົາເຫັນ. ເວລາເຮົາຈະໃຊ້ ເຮົາຈັ່ງເປີດຂຶ້ນມາ ເພາະວ່າບໍ່ໃຫ້ເປັນການລາຍຕາ. ໃນການແນະນຳໃນການຈັດການໜ້າຈໍ ຫຼືວ່າໜ້າເດັສທັອບຂອງຄອມພິວເຕີ ກໍແມ່ນພຽງສ່ຳນີ້.